ໝູ່. ເອົ້າ ເຈົ້າບໍ່ໄດ້ມັດເລີຍບໍ່? ອັດແບບນີ້ເລີຍ. ລະວັງໃນກາງຄືນ ຂ້ອຍຊິເປີດປະຕູໃຫ້ງົວເຈົ້າອອກໝົດເດ້. ສະບາຍດີ. ໂອ້ ອອດເຂົ້າອອດນ້ຳເລີຍເນາະ. ແມ່ນຫຍັງອັນນີ້ນະ? ນ້ຳບໍ່? ນ້ຳ. ເອີ ຖືແຕ່ນ້ຳຕຸກໜຶ່ງ. ເກີບຂອງແທ້. ນ້ອງຫາກະມາໄປລ້ຽງງົວທຸກຄົນເດ້. ເກີບລູກສາວເຈົ້າເດີ ເຈົ້ານີ້ເບິ່ງນີ້ເຫັນບໍ່? ໂອ້ ບໍ່ມີເງິນບໍ່? ເອີ ເມື່ອຍບໍ່ນ້ອງ? ໂອ້ ໄປລ້ຽງຄົນດຽວ ຫຼາຍຄົນ? ສາມຄົນ. ສາມຄົນ ມີແຕ່ຜູ້ສາວໝົດ? ຜູ້ຊາຍ. ຜູ້ຊາຍ. ແລ້ວເຈົ້າບໍ່ຢ້ານບໍ່? ເຈົ້າໄປກັບຜູ້ຊາຍສອງຄົນນະ? ບໍ່ຢ້ານ. ສະແດງວ່າເຈົ້າມີອາວຸດເນາະ. ງົວເຈົ້າຈັກໂຕນ້ອງ? ສີ່. ສີ່ໂຕ. ໂອ້ ເອົ້າ ແລ້ວງົວຜູ້ໃດໃນເຂົ້າຢູ່ໃນຄອກເຈົ້າຄືຫຼາຍແທ້? ງົວເອື້ອຍ. ເກີບເຈົ້າ ເຈົ້າຊື້ຢູ່ຮ້ານໃຜຄືງາມແທ້? ຮະ? ຢູ່ຕະຫຼາດ. ຢູ່ຕະຫຼາດບໍ່? ເອີ ເຂົາເຈົ້າຂາຍບໍ່ເກີບໃນນັ້ນ ແມ່ເຖົ້າ ຄືງາມແທ້? ໄອ້ແມ່ເພິ່ນຫົວເລີຍ ເຫັນເກີບລູກສາວເພິ່ນຂາດເດ້ ເອົາສາຍອີກມາມັດເນາະ. ໂອ້ ເຈົ້າໄປລ້ຽງງົວກໍໄວຄືກັນເນາະ ເຈົ້າໄປເນາະ. ໄດ້ເງິນເຈົ້າ ເຈົ້າກໍຊື້ບໍ່ເກີບໃໝ່ບໍ່? ຊື້. ຊື້ແລ້ວເນາະ. ເອົາ ລ້ານໜຶ່ງ 2 ລ້ານ 3 ລ້ານ ໜຶ່ງ ສອງ ສາມ ສີ່. ຮູ້ສຶກດີໃຈຈັກເປີເຊັນນ້ອງ? 100% 100% ແລ້ວເນາະ. ເອົາ ກໍຄືໃຫ້ນ້ອງຊື້ເກີບສອງຄູ່ເລີຍເດີ. ຂ້ອຍເບິ່ງເກີບເຈົ້ານີ້ບໍ່ມີບ່ອນຂາຍເລີຍ. ໃຫ້ຢູ່ບໍ່ ຄັນມີຄົນມັກນະ? ໃຫ້. ໃຫ້ຄືກັນແລ້ວເນາະ ຢາກໄດ້ລູກເຂີຍເນາະ. ເອີ ຊ່າງແບບຄືເຮົາ. ເອີ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ສະບາຍດີໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ກໍຄືບອມຕາກະຊິເດີນທາງໄປຢ້ຽມໄປຢາມສາວເພີທຸກຄົນ ແລ້ວກະບອມຕາມື້ນີ້ກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບອມຕາໄປຢ້ຽມໄປຢາມ. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ? ຕອນນີ້ບອມຕາກໍເຫັນອີ່ພໍ່ອີ່ແມ່ເພິ່ນຢູ່ເຮືອນຢູ່ຊານທຸກຄົນ. ດຽວບອມຕາກໍຊິເຂົ້າໄປຖາມອີ່ພໍ່ແມ່ເພິ່ນກ່ອນ. ສະບາຍດີແມ່ເຖົ້າ. ສະບາຍດີ. ເຮັດຫຍັງອັນນີ້ນະ? ແກະລູກໄມ້. ເອີ ຊິຂາຍບໍ່? ບໍ່. ເອີ ຊິຕົ້ມກິນ. ຊິຕົ້ມກິນເນາະ. ເອີ. ໂອ້ ໄດ້ຊີ້ນຫຍັງນັ້ນນະ? ຊີ້ນງົວຊື້ມາແຕ່ຕະຫຼາດບໍ່? ເອີ. ເອີ ສາວເພີໄປໃສ? ໄປລ້ຽງງົວ. ໄປລ້ຽງງົວ. ເອີ. ປະມານຈັກໂມງສາວເພີມາ? 3 ໂມງ. 3 ໂມງແລງເນາະ. ເອີ. ໂອ້ ຕອນນີ້ກໍປະມານ 2 ໂມງແລ້ວເດີທຸກຄົນ. ດຽວບອມຕາກໍຊິລໍຖ້າສາວເພີມາແຕ່ລ້ຽງງົວ. ລູກສາວອີ່ແມ່ນີ້ຂະຫຍັນເນາະ. ເອີ. ມີແຕ່ລ້ຽງງົວ ຫາເງິນຫາຄຳກໍບໍ່ໄດ້ໄປຫາ ເພາະວ່າຊ່ວຍວຽກຊ່ວຍງານອີ່ພໍ່ອີ່ແມ່ທຸກຄົນ. ຄັນຊິຂາຍຢູ່ໃນເມືອງກໍໄດ້ເງິນຫຼາຍເນາະ ໜໍ່ໄມ້ນີ້ເນາະ. ເອີ ໄດ້ເງິນຫຼາຍ. ໂອ້ ອັນນີ້ເຮົາກໍຊິກິນເອງ ໜໍ່ໄມ້ເຮົາກໍອອກໃໝ່ເດີທຸກຄົນ. ໄດ້ເງິນມາແຕ່ໃສ ຊື້ຊີ້ນງົວນະ? ມາແຕ່ເມືອງ. ມາແຕ່ເມືອງບໍ່? ເອີ. ເອີ ບໍ່ມີອາຫານກິນກໍເລີຍຊື້ຊີ້ນງົວກິນ. ເອີ. ອັນນີ້ຄືຫ້ອງນອນສາວເພີເດີທຸກຄົນເອີຍ. ເຫັນບໍ່? ມາມື້ນີ້ດີພໍອ້າຍເພິ່ນ ແລ້ວກະອີ່ພໍ່ອີ່ແມ່ຢູ່ເຮືອນຢູ່ຊານ ນ້ອງສາວເພິ່ນກໍບໍ່ໄດ້ຢູ່ເຮືອນ. ປົກກະຕິກໍຄືເວລາໄປຫານ້ອງກະ ຄັນຢູ່ເຮືອນກໍຄືນ້ອງກະເປັນວັນພັກ ແຕ່ມື້ນີ້ນ້ອງກໍບໍ່ໄດ້ພັກຜ່ອນທຸກຄົນເອີຍ ເປັນສາວລ້ຽງງົວ. ງົວຫຼາຍແມ່ເຖົ້າ ງົວເຈົ້ານະ? ຫຼາຍ. ປະມານຈັກໂຕແມ່ເຖົ້າ? ສີ່. ສີ່ໂຕ. ເອີ. ຫຼາຍເດ້ສີ່ໂຕນະ. ເອີ ຫຼາຍ. ເອີ ສີ່ໂຕເພິ່ນວ່າຫຼາຍເລີຍເດ້ ສີ່ໂຕເດ້. ສາວເພີໄປລ້ຽງຄົນດຽວບໍ່? ບໍ່ ກັບໝູ່. ກັບໝູ່ນີ້ເນາະ. ໂອ້ ທາງສາວບົວບານ. ເອີ. ເອີ ປະມານຈັກໂມງສາວເພີປ່ອຍງົວຕອນເຊົ້າ? 9 ໂມງ. 9 ໂມງ. ໂອ້ 9 ໂມງ ເອົາເມືອ 3 ໂມງເນາະ. ເອົາ ທຸກຄົນເອີຍ ດຽວບອມຕາກໍລໍຖ້າໃຫ້ນ້ອງມາແຕ່ລ້ຽງງົວກ່ອນ. ບັນຍາກາດຍາມແລງໆ ກະເທີນມາທຸກຄົນເອີຍ ຊິກັບກໍບໍ່ໄດ້ລະພີ່ນ້ອງ. ຄັນກັບກໍຄືຢ້ານຜູ້ໃຫຍ່ໃຈດີຈາກປະເທດໄທກໍບໍ່ໄດ້ເຊື່ອໝັ້ນບ່າວບອມຕາເດ້. ກໍເລີຍມື້ນີ້ບອມຕາກໍຈັດໃຫ້ຕາມຄຳຂໍເຕັມທີ່ເລີຍທຸກຄົນ. ຂະໜາດບອມຕາມາກໍຄືອີ່ພໍ່ອີ່ແມ່ ແລ້ວກໍອ້າຍເພິ່ນໃຫ້ເຂົ້າເຮືອນເຂົ້າຊານ ກິນເຂົ້າກິນນ້ຳທຸກຄົນເອີຍ. ເພາະວ່າບອມຕາກໍກິນເຂົ້າແລ້ວພີ່ນ້ອງ ມາແຕ່ບ້ານທຸກຄົນ. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ບົງ. ໜໍ່ໄມ້ບົງເນາະ. ໂອ້ ໜໍ່ໄມ້ບົງ ຄືພາສາບາງກອກເອີ້ນວ່າບັງອະເຊາະເດີ. ແລ້ວລະບໍ່ ຊັກເຂົ້າໄຮ່ແມ່ເຖົ້າ? ແລ້ວແລ້ວ. ໂອ້ ເປັນຈັ່ງໃດ ເຂົ້າໄຮ່ງາມຢູ່ບໍ່? ໝົດຕາຍແລ້ວ. ຕາຍໝົດແລ້ວ. ອາກາດມັນແຫ້ງແລ້ງເດ້ປີນີ້ເດ້. ສອງເທື່ອຊັກ. ເອີ ສອງເທື່ອຊັກ. ຍັງບໍ່ເປັນເລີຍເນາະ. ຍັງ. ຍັງບໍ່ທັນອອກເລີຍໂຕນີ້. ໂອ້ ຄັນແຕ່ລະປີນີ້ກໍຄືສະພານໄມ້ໄລ່ນີ້ໄປບໍ່ໄດ້ເລີຍເນາະ. ເອີ. ອັນນີ້ປີນີ້ຍັງເຫັນສະພານ. ໂອ້ ມັນແປກທຸກຄົນປີນີ້ເດ້. ເຂົາເວົ້າວ່າວັນທີ 2 ຫາວັນທີ 5 ຝົນຕົກ ສຸດທ້າຍບໍ່ມາອີກມື້ນີ້ນະ. ມື້ນີ້ວັນທີ 2 ກໍຍັງບໍ່ເຫັນມາເດີທຸກຄົນເອີຍ. ອັນນີ້ເປັນເຮືອນນ້ອງທຸກຄົນ ປະມານຊ່ຳນີ້ເດ້. ອັນນີ້ຄືເປັນຜູ້ໃຫຍ່ໃຈດີຈາກປະເທດໄທ ຊ່ອຍນ້ອງສັງກະສີ. ມາຮອບນີ້ກໍໄຄ ເຮືອນນ້ອງກໍຍາມຝົນຕົກກໍຢູ່ສະດວກສະບາຍເດີທຸກຄົນເດ້. ແຕ່ກີ້ຢູ່ບໍ່ໄດ້ເນາະ ເຮືອນຄົວນີ້ເນາະ ຢູ່ບໍ່ໄດ້ ຝົນຕົກປຽກຕະຫຼອດເລີຍທຸກຄົນເດ້. ຕອນນີ້ອ້າຍສາວ ອ້າຍຂອງເພິ່ນກໍຄືກຳລັງຊິເຮັດກິນທຸກຄົນ. ອີ່ແມ່ກໍກຳລັງຊິເປາະໜໍ່ໄມ້ເດ້. ສາວເພີດກໍເປັນລູກສາວລາວນີ້ພໍ່ເນາະ. ຄັນລູກສາວເອົາຜົວແລ້ວເລີຍ ບັດນີ້ບໍ່ມີໃຜແລ້ວມາລ້ຽງງົວ. ບໍ່ມີໃຜ ລ້ຽງເອງ. ຍັງໄປເຮັດວຽກຄູ່ມື້. ໄປເຮັດວຽກຄູ່ມື້. ຂ້ອຍໄດ້ຍິນເຂົາເວົ້າວ່າ ໄອ້ພໍ່ບໍ່ມີເຂົ້າ ຂາຍດິນແມ່ນບໍ່? ບໍ່ມີເຂົ້າກິນຕ້ອງຂາຍດິນເນາະ. ຂາຍພໍສະຫຼາມນີ້. ດິນຫຼາຍບໍ່ພໍ່ເຖົ້າບໍ່? ບໍ່ຫຼາຍນະ ມາ ມັນອຶດ. ແຄມນີ້ກໍໝູ່ຂາຍແລ້ວ ແຄມນີ້ກໍໝູ່ຂາຍ ເຮົາ ຢູ່ກາງ. ຢູ່ກາງ. ຢ້ານເຂົາເອົາໝົດເນາະ. ກໍເລີຍຂາຍປະໝົດ. ໂອ້ ທຸກຄົນ ຂາຍຫຼາຍຢູ່ພໍ່ເຖົ້າ? ໄດ້ 45 45 ລ້ານ. ຊື້ເງິນ ຊື້ລົດມັນ ຊື້ໃຫ້ສາວເພີດລົດເລີຍ. ໝົດເລີຍເນາະ. 21 21 ລ້ານ ມັນກໍໝົດແລ້ວເດ້ ເງິນດຽວນີ້ເດ້. ຊື້ເຂົ້າອີກ ເຫຼືອແຕ່ຊື້ເຂົ້າ. ທຸກຄົນເດ້ ອີ່ພໍ່ເພິ່ນວ່າ ເຫັນລູກສາວໄປລ້ຽງງົວຕະຫຼອດ ບໍ່ມີລົດຊິຂີ່ເນາະ ເຂົ້າເມືອງ ກໍເລີຍຊື້ໃຫ້ລູກສາວລົດຈັກຄັນໜຶ່ງ ຂາຍດິນທຸກຄົນ ເພື່ອຊິໄດ້ລົດເດ້. ຫາຜົວກໍບໍ່ໄດ້ ຊື້ເຂົາລົດ. ເອົ້າ ບັດນີ້ລົດກໍໄດ້ ບັດນີ້ຕ້ອງໄດ້ຜົວອີກເນາະ. ອີ່ແມ່ເພິ່ນຈົ່ມຕະຫຼອດເລີຍວ່າ ຫາຜົວບໍ່ໄດ້ກໍເລີຍຂາຍດິນອີກ ຊື້ໃຫ້ລົດ. ຂາຍລຸໆໆນີ້ ຊື້ໃຫ້ລົດ. ໂດຍ ໃຜຊິມັກ ຂາຍແບບນີ້. ແມ່ ບໍ່ມັກ. ເຮົາຄອບຄົວຍັງຈົນເນາະ. ເປັນເສັ້ນທຽມ. ເຂົາມາເອົາ. ຄັນມີຄົນມັກ ຢ້ານໃຫ້ພໍ່ແມ່ບໍ່ໃຫ້. ຢາກແຕ່ງ. ໃຫ້ຢູ່ບໍ່ ຄັນມີຄົນມັກນະ? ເອົາ ໃຫ້ ໃຫ້ຄືກັນແລ້ວເນາະ ຢາກໄດ້ລູກເຂີຍເນາະ. ຊ່າງແບບຄືເຮົາ. ຊ່າງເນາະ. ປະບໍ່ໄດ້ເນາະ ທຳເນາະ. ອຸ້ຍ ບໍ່ໄດ້ເດ້ ຕາຍເດ້ ປະ. ສາວເພີມັນຖືເລີຍເດ້. ແບບເຮົາຖືນີ້ ຕາຍກໍຍັງຢ່າປະເດ້. ພໍ່ແມ່ມາຊື້ລົດກໍມັນຕັ້ງແຕ່ໃຫ້. ສາວເພີນີ້ນະ. ນຳນ້ອຍຄັກ. ຄັນບໍ່ໄດ້ຊື້ລົດ ສາວເພີໃຫ້ຕະຫຼອດເລີຍ. ໃຫ້. ໂອ້ ຫຼັງຈາກຊື້ລົດແລ້ວ ສາວເພີເຊົາໃຫ້ເລີຍ. ທຸກຄົນເອີຍ ໄປກໍຍ່າງ ໄປກໍຍ່າງຫັ້ນ. ໂດຍ ໄປກໍຍ່າງລຸກໆ ເມື່ອຍ. ລະເວົ້ານະ ເວລາໄປຍ່າງຕະຫຼອດເລີຍ ເມື່ອຍຄືກັນ. ແຕ່ເຮັດໃຫ້ຍ່າງຕະຫຼອດ. ໂອ້ ເຈົ້າກໍຂັບເປັນບໍ່ລົດບໍ່? ບໍ່ເປັນ. ບໍ່ເປັນ. ຄັນອອກໃຫ້ສາວເພີສອນເລີຍເນາະ. ເຮົາຍ່າງ ເຮົາບໍ່ສອນເລີຍ. ມີແຕ່ແມ່ກັບສາວເພີຂີ່ລົດນະ. ເຮົາຍ່າງແຕ່ເຊົ້າ. ໂອ້ຍ ພໍ່ເພິ່ນບໍ່ເປັນລົດທຸກຄົນ. ຄັນເຂົາໃຫ້ລົດໂຕໃໝ່ກໍຂັບບໍ່ໄດ້ອີກ. ບໍ່ໄດ້. ມີແຕ່ແນມເບິ່ງຊື່ໆ. ຊື້ໄປ ຊື້ໄດ້ ຊື້ໄດ້ ແຕ່ຂັບບໍ່ໄດ້. ຂັບບໍ່ໄດ້. ເອົ້າ ສະໄໝແຕ່ກີ້ບໍ່ມີລົດເນາະພໍ່ເຖົ້າເນາະ. ບໍ່ມີ. ຂັບບໍ່ໄດ້ເລີຍທຸກຄົນ. ສົງຄາມບໍ່ມີລົດ. ແມ່ນ. ມັນຈະພົບສົງຄາມ ຍົນຍິງຕະຫຼອດ. ໂດຍ ສາວເພີວ່າເຮືອນນີ້ພໍ່ຂາຍຢາເສັ້ນແມ່ນບໍ່? ຢາເສັ້ນ. ຢາເສັ້ນຢາສູບນີ້ເຂົາຂາຍ? ບໍ່ຂາຍນະ. ຊິສູບເອງ ບໍ່ມີເງິນຢາກຊື້ກໍເລີຍປູກເອງຢູ່ໄຮ່ເນາະ. ປູກ. ເຮັດເອງ. ໂດຍ. ຄຸມບອມ. ປູກຕາມຄຸມບອມມັນງາມບໍ່? ງາມ. ແຕ່ໝາກເຜັດ ໝາກເຜັດ. ໝາກເຜັດກໍປູກຕາມຄຸມບອມໝົດ. ງາມເນາະ. ໂອ້ ໂອ້ ດຽວນີ້ເຈົ້າເບິ່ງເດ້. ໂດຍ ສະແດງວ່າເຮືອນໃຫ້ພໍ່ນີ້ບໍ່ໄດ້ຊື້ເລີຍໝາກເຜັດເນາະ. ໝົດຄຸມນີ້ກໍເຄິ່ງກໍຍັງ. ໂດຍ. ເລືອກໝົດຊື້. ຄັນໝົດກໍຊື້. ໝົດຊື້. ດຽວນີ້ບໍ່ຊື້. ບໍ່ຊື້ ເຮົາມີເນາະ ເຮົາປູກເອງ ປູກເອງກິນເອງນະທຸກຄົນເດ້. ຄັນຄົນຂະຫຍັນກໍໄດ້ກິນໝາກເຜັດຕາມທຳມະຊາດເລີຍ. ເຮັດດຸໆກໍອຶດກໍບໍ່ເຫິງ. ແມ່ນ ຄັນຂີ້ຄ້ານແລ້ວ ຄູເປ ຄູເປ. ຖ້ານ້ອງທຸກຄົນເລີຍ ໄດ້ຍິນສຽງກະແລັງງົວສາວເພີຮ້ອງແງ່ງໆ ແງ່ງໆ. ໂອ້ ຜູ້ດຽວເຈົ້າບໍ່ ສາວເພີລ້ຽງບໍ່? ໝູ່. ເອົ້າ ເຈົ້າບໍ່ໄດ້ມັດເລີຍບໍ່? ອັດແບບນີ້ເລີຍ. ລະວັງໃນກາງຄືນ ຂ້ອຍຊິເປີດປະຕູໃຫ້ງົວເຈົ້າອອກໝົດເດ້. ປ້າ ທຸກຄົນ ມື້ນີ້ໄດ້ພໍ້ນ້ອງເດີ ປະມານ 3 ໂມງແລງ ແມ່ນີ້ພໍ່ແມ່ເພິ່ນວ່າ 3 ໂມງແລງ ລູກສາວຂ້ອຍມາໄດ້ແຕ່ລ້ຽງງົວ. ສະບາຍດີອີກເດ້ ເທື່ອໜຶ່ງ. ສະບາຍດີ. ໂອ້ ອອດເຂົ້າອອດນ້ຳເລີຍເນາະ. ແມ່ນຫຍັງອັນນີ້ນະ ນ້ຳບໍ່? ນ້ຳ. ເອີ ຖືແຕ່ນ້ຳຕຸກໜຶ່ງ. ສະແດງວ່າ ອີຫຍັງ ເກີບເຈົ້ານະ ປ້າ ເກີບຂອງແທ້ ເກີບສາວເພີ ແມ່ນທຳມະດາເດ້ທຸກຄົນເດ້. ເບື້ອງໜຶ່ງກໍຄືນ້ອງມັດໄວ້ເດ້. ອັນນີ້ຄືສາວສວຍບ້ານແກ້ງອາລ່ອງ ພີ່ນ້ອງ ນ້ອງເພີຄົນງາມ. ໄປຫານ້ອງແຕ່ 2 ໂມງ 1 ໂມງ ບໍ່ໄດ້ເຫັນນ້ອງ ກໍເລີຍແມ່ເພິ່ນວ່າເຈົ້າຖ້າອີກປະມານຊົ່ວໂມງໜຶ່ງ 3 ໂມງ ຄືລູກສາວຂ້ອຍມາໄປລ້ຽງງົວເດີທຸກຄົນ. ເກີບຂອງແທ້ເນາະ. ຄົນແບບນີ້ແຫຼະ ຖ້າໄດ້ຜົວກໍຄື ພໍມີເງິນມີຄຳໄດ້ ເຂົາເວົ້າເດ້ ປະຢັດເດ້ ຄັນມີເງິນມີຄຳ. ເກີບຂອງເພິ່ນນີ້ ເບິ່ງທຸກຄົນເດ້ ເພິ່ນເອົາເຊືອກມາມັດເດ້ ບໍ່ມີບ່ອນຄາເດ້ ເກີບຄືເຈົ້າເດ້. ສຸດຍອດເລີຍເກີບເຈົ້ານະ. ເອົາ ມາເຖິງເຮືອນເຖິງຊານນ້ອງເລີຍ. ນ້ອງຫາກະມາໄປລ້ຽງງົວທຸກຄົນເດ້. ໂອ້ ເຫັນເກີບເພິ່ນກໍເປັນຕາຢ້ານເລີຍທຸກຄົນເດ້. ເກີບລູກສາວແມ່ເຖົ້ານີ້ງາມຂະໜາດເລີຍ ແມ່ເຖົ້າຂ້ອຍເບິ່ງນີ້. ໂອ້ ເຈົ້າຊິໄປນີ້ໄດ້ເກີບເຈົ້າແບບນີ້ສາວເພີ. ເບິ່ງນີ້ແມ່ເຖົ້າ ເກີບລູກສາວເຈົ້າ ເຈົ້ານີ້ເບິ່ງນີ້ເຫັນບໍ່? ໂອ້ ບໍ່ມີເງິນບໍ່? ເອີ ເພິ່ນວ່າບໍ່ມີເງິນທຸກຄົນເດ້. ເອົາ ຕອນນີ້ຄືນ້ອງກະມາຮອດເຮືອນຮອດຊານເລີຍ. ຖ້ານ້ອງເກືອບ 3 ຊົ່ວໂມງທຸກຄົນເດ້. ເປັນຈັ່ງໃດເນາະສາວເພີ ເມື່ອຍບໍ່ນ້ອງ? ເມື່ອຍ. ໂອ້ ໄປລ້ຽງຄົນດຽວ ຫຼາຍຄົນ? ສາມຄົນ. ສາມຄົນ ມີແຕ່ຜູ້ສາວໝົດ? ຜູ້ຊາຍ. ຜູ້ຊາຍ. ແລ້ວເຈົ້າບໍ່ຢ້ານບໍ່ ເຈົ້າໄປກັບຜູ້ຊາຍສອງຄົນນະ? ບໍ່ຢ້ານ. ສະແດງວ່າເຈົ້າມີອາວຸດເນາະ. ງົວເຈົ້າຈັກໂຕນ້ອງ? ສີ່. ສີ່ໂຕ. ໂອ້ ເອົ້າ ແລ້ວງົວຜູ້ໃດໃນເຂົ້າຢູ່ໃນຄອກເຈົ້າຄືຫຼາຍແທ້? ງົວເອື້ອຍ. ງົວເອື້ອຍເຈົ້າ. ໂອ້ ທຸກຄົນເດ້. ເອີ ອັນນີ້ຄືພໍ່ແມ່ເພິ່ນກະມາຢູ່ເທິງເຮືອນເທິງຊານເລີຍເດ້ພີ່ນ້ອງ. ມື້ນີ້ກໍຄືບອມຕາກະບໍ່ມີຫຍັງເດີນ້ອງເດີ ມາຢ້ຽມມາຢາມເຈົ້າ. ນ້ອງຮູ້ບໍ່? ບໍ່ຮູ້ເລີຍບໍ່? ເມື່ອຄືນນີ້ເຈົ້າຝັນເຫັນຈັບປາ ຂ້ອຍເວົ້ານະ. ບໍ່ໄດ້ຝັນຫຍັງເລີຍຄືນນີ້ນະ. ເອີ ຂ້ອຍຖ້າເຈົ້າເກືອບ 3 ຊົ່ວໂມງນີ້ນ້ອງເອີຍ ແຕ່ 1 ໂມງເດ້. ອີ່ພໍ່ອີ່ແມ່ເຈົ້າວ່າລູກສາວຂ້ອຍມາລ້ຽງງົວ ກໍຄື 3 ໂມງແລງ ກໍເລີຍບອມຕາຖ້າ ມາຮອດນີ້ແລ້ວກັບບ້ານບໍ່ໄດ້ ກໍເລີຍຖ້າເລີຍທຸກຄົນ. ຕອນນີ້ກໍຄືນ້ອງກະເມື່ອຍຫຼາຍ ຫາກະໄປລ້ຽງງົວ. ປົກກະຕິເຈົ້າຄັນບໍ່ໄດ້ລ້ຽງງົວກໍຄືຕຳຊີ້ນແລ້ວເນາະ ຕຳຊີ້ນຕຳຫູກເລີຍທຸກຄົນ. ເອົາ ມື້ນີ້ກໍຄືອີ່ພໍ່ອີ່ແມ່ເພິ່ນກໍໃຈດີ ເອົານ້ຳກິນອີກ ນ້ຳອັນນີ້ທຸກຄົນ ນ້ຳຊູໂມໃຫ້ກິນອີກເດ້. ໄອ້ພໍ່ແມ່ເພິ່ນຖາມ ເຈົ້າກິນເຫຼົ້າກິນເບຍບໍ່? ຂ້ອຍບໍ່ກິນ. ເຂົາເຈົ້າກໍຕ້ອງຊື້ຊູໂມໃຫ້ກິນ ນ້ຳຫວານອີກທຸກຄົນ. ໂອ້ຍ ໃຈດີຫຼາຍເລີຍໝູ່ບ້ານນີ້ເດ້ພີ່ນ້ອງ. ແລ້ວກໍມີຊີ້ນງົວອີກ ເຂົາເຈົ້າຕ້ອນຮັບໃຫ້ກິນ. ສາວເພີ ເກີບເຈົ້າ ເຈົ້າຊື້ຢູ່ຮ້ານໃຜຄືງາມແທ້? ຮະ? ຢູ່ຕະຫຼາດ. ຢູ່ຕະຫຼາດບໍ່? ເຂົາເຈົ້າຂາຍບໍ່ເກີບໃນນັ້ນ ແມ່ເຖົ້າ ຄືງາມແທ້? ໄອ້ແມ່ເພິ່ນຫົວເລີຍ ເຫັນເກີບລູກສາວເພິ່ນຂາດເດ້ ເອົາສາຍອີກມາມັດເນາະ. ໂອ້ ເຈົ້າໄປລ້ຽງງົວກໍໄວຄືກັນເນາະ ເຈົ້າໄປເນາະ. ເອົ້າ ຖ້າໄດ້ເງິນເຈົ້າ ເຈົ້າກໍຊື້ບໍ່ເກີບໃໝ່ບໍ່? ຊື້. ຊື້ແລ້ວເນາະ. ໂອ້ ເກີບນັ້ນມັນເກົ່າແລ້ວນ້ອງເອີຍ. ຄັນຜູ້ສາວຄົນອື່ນນີ້ເຂົາເຈົ້າບໍ່ກ້າໃສ່ເດ້ ແຕ່ເຈົ້າໄປລ້ຽງງົວຈຳເປັນໃສ່. ໃນກວ່າເຮົາໃສ່ເກີບເນາະ ແຕ່ເຮົາຍ່າງດ້ວຍຕີນເນາະ. ອັນນີ້ໃຄຍັງມີເກີບໃນຕີນທຸກຄົນເດ້. ນ້ອງເອົາສາຍມາມັດເບິ່ງເຫື່ອເຕັມໜ້າເຕັມຕາເດ້. ມື້ນີ້ກໍຄືບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບອມຕາກໍໄປຢ້ຽມໄປຢາມ. ລອງເທົ້າກໍຂາດແມ່ນແມ່ເຖົ້າ. ໂອ້ ເອີ ແມ່ເຖົ້າຄືບໍ່ໃຫ້ລູກສາວເງິນຂາຍຫວາຍນະ? ປູກຫວາຍລະໃຫ້ລູກສາວແດ່ ຊື້ເກີບຊື້ລອງເທົ້າ ລູກສາວໄປລ້ຽງງົວຕະຫຼອດເລີຍ. ອີ່ແມ່ເຈົ້າວ່າຢາກໄດ້ລູກເຂີຍແຮງເລີຍ ຕອນນີ້ບໍ່ມີໃຜເອົາເລີຍ ລູກສາວຂ້ອຍ ລູກສາວຫຼ້ານີ້. ອ້າວ ສະບາຍດີອີກທຸກຄົນ ສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ມື້ນີ້ກໍຄືບອມຕາກະໄດ້ພໍ້ນ້ອງແລ້ວ ລໍຖ້ານ້ອງເກືອບ 3 ຊົ່ວໂມງ. ມື້ນີ້ບອມຕາກະຊິໄປສະພານບຸນໃຫ້ຜູ້ໃຫຍ່ໃຈດີ ແລ້ວກະຝາກເງິນນຳບອມຕາ ເປັນໜ້າສົງສານນ້ອງທຸກຄົນ. ອັນນີ້ເງິນຜູ້ໃຫຍ່ໃຈດີຝາກມານຳອ້າຍເດີນ້ອງເດີ 36,000 ກີບ ໃຫ້ນ້ອງຊື້ເກີບເດີ. ຖ້າສົ່ງອັງກິດກໍເອົາບໍ່? ເອົາ ອັນນີ້ມີເງິນອ້າຍຮັກເພິ່ນຝາກມາປະມານ 3 ລ້ານປາຍ. ເອົາ ລ້ານໜຶ່ງ 2 ລ້ານ 3 ລ້ານ ແລ້ວກະນີ້ແດ່ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 3 ລ້ານ 6. ຂໍຂອບໃຈຜູ້ໃຫຍ່ໃຈດີເດີນ້ອງ. ຂໍຂອບໃຈເດີ ຜູ້ໃຫຍ່ໃຈດີຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍອາຍຸໃຫ້ໝັ້ນຍືນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍ ແຕ່ນີ້ຕໍ່ໄປຂໍໃຫ້ອ້າຍ ໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ. ດີໃຈແຮງບໍ່ນ້ອງ? ດີໃຈແຮງ. ຫຼັງຈາກໄດ້ເງິນແລ້ວ ນ້ອງຢາກຊື້ຫຍັງ? ເກີບ. ຊື້ເກີບເນາະ. ເກີບງາມເດ້. ໄປຕີໜຶ່ງເດີ. ເອົາ ທຸກຄົນ ມື້ນີ້ບອມຕາກໍບໍ່ມີຫຍັງແລ້ວ ທຸກຄົນ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກ ມື້ນີ້ກໍຄືບອມຕາກະຢືມມືກອງກ່ອນໃຫ້ແມ່ເພິ່ນ ທຸກຄົນ ຢາກງາມຫຼືບໍ່ ບອມຕາກໍບໍ່ຮູ້ພີ່ນ້ອງ. ປົກກະຕິກໍເຫັນແຕ່ໃນນີ້ພີ່ນ້ອງ. ແມ່ເຖົ້າເພິ່ນກໍເກັ່ງຢູ່ທຸກຄົນ ກຳລັງມືກອງໃຫ້ທຸກຄົນເດ້. ບອມຕາກໍຄືບໍ່ມີເງິນຈັກຊື້ຂາຕັ້ງກອງ ຂາຕັ້ງກອງມັນຫັກ ແລ້ວກໍເລີຍໃຫ້ແມ່ເພິ່ນຢືມຖ່າຍໃຫ້ທຸກຄົນເດ້. ບອມຕາກໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະທີ່ໜ້າສົງສານນ້ອງ ແລ້ວກະທີ່ເຊື່ອໃຈບອມຕາໄປສະພານບຸນໃຫ້ທຸກຄົນ. ບອມຕາກໍດີໃຈຫຼາຍພີ່ນ້ອງ. ມື້ນີ້ກໍຄືບອມຕາລໍຖ້ານ້ອງເກືອບເປັນ 3 ຊົ່ວໂມງ ຈັດໃຫ້ເຕັມທີ່ເລີຍທຸກຄົນ. ນີ້ເບິ່ງເດີທຸກຄົນເດີ ເຂດຊົນນະບົດນີ້ ບອມຕາຍອມຮັບວ່າໃຈດີຫຼາຍເດີທຸກຄົນ. ມາເຮືອນມາຊານ ເຂົາເຈົ້າເອົານ້ຳຫວານໃຫ້ກິນ ແລ້ວກະມີຊີ້ນວົວອີກ. ໂອ້ຍ ຫຼັງຈາກບອມຕາມາຢ້ຽມມາຢາມສາວໂທ ກໍຄືມີຊີ້ນວົວຄືກັນເດ້. ອີ່ພໍ່ແມ່ຍັງບໍ່ທັນໄດ້ກິນເຂົ້າທຸກຄົນເດ້ ຕ້ອງຍໍໃຫ້ແຂກກິນກ່ອນ ມັນເປັນຕາມປະເພນີຂອງຊົນເຜົ່າບຣູ. ໝູ່ບ້ານນີ້ ຊາວລາວ ຫຼືວ່າແຕ່ລະຫຼັງຄາເຮືອນໃຈດີ ໃຈດີເດ້ພີ່ນ້ອງ. ເອົາ ກິນເລີຍສາວເພີ ຂ້ອຍເບິ່ງເຈົ້າຫາກະມາແຕ່ລ້ຽງງົວເດ້. ເຈົ້າກິນດິບບໍ່? ກິນເນາະ. ໂອ້ ສາວໂທເພິ່ນກິນບໍ່ໄດ້ເພິ່ນວ່າ. ສະບາຍເນາະເຈົ້າເນາະ ກິນຫຍັງກໍໄດ້ເດ້. ມາເດີ ມາກິນເຂົ້ານຳກັນເດີ. ນີ້ ພາສາມັງກອກເອີ້ນວ່າລາບ ລາບຫຍັງ? ລາບຕະແກງ. ລາບຕະແກງ ພາສາລາວເດ້? ລາບງົວ. ລາບງົວ. ເອົາ ມາ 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 ພີ່ນ້ອງມາ. ແຕ່ລາບບໍ່ມີຜັກເນາະ ມີແຕ່ໝາກເຜັດ ເກືອ ແປ້ງນົວ ກິນເລີຍເດ້ທຸກຄົນ ກິນງ່າຍ ແບບຂອງຊົນນະບົດຊົນເຜົ່າບຣູບ້ານເຮົາ. ມາເດີພີ່ນ້ອງ ກິນນຳກັນເດີທຸກຄົນ. ນີ້ນ້ອງກໍຊິເຍາະອາຫານໃຫ້ກິນແຊບໆ. ອັນນີ້ຫ້ອງນອນເຈົ້າເນາະ ສາວເພີເນາະ ນີ້ເນາະ. ໂດຍ. ບໍ່ໄດ້ກູ້ເລີຍ ແບບນີ້ເລີຍ. ແມ່ກໍຍັງເຮັດ. ເອົ້າ ບໍ່ມີສາຍນວນນອນ ສ່ວນຫຼາຍມີແຕ່ຜ້າຫົ່ມ. ເມື່ອຄືນນີ້ກໍເຫັນຜູ້ບ່າວມາຫຼາຍແລ້ວ ມີຫຍັງແປນໝົດຢູ່ນີ້ ຜູ້ບ່າວມາຫຼິ້ນນະ. ບໍ່ມີຜູ້ບ່າວ. ບໍ່ມີບໍ່? ທຸກຄົນ ສະແດງວ່າເປັນໂສດຂ້າງບ້ານເລີຍເນາະ. ກິນອີ່ມນີ້ນ້ອງເດີ ຂ້ອຍເບິ່ງເຈົ້າຫາກະມາແຕ່ລ້ຽງງົວເມື່ອຍຫຼາຍນີ້ນ້ອງ. ມາໃຫ້ກັນຈານມານຳລາບ. ເມື່ອວານນີ້ນະ ກິນຕົວໜຶ່ງຕັກກະແຕນ ຫາກະມາໄປລ້ຽງງົວນະ. ໂອ້ ແມ່ນມາສາວເພີ. ກິນແນວໃດໂຕໜຶ່ງຕັກກະແຕນກິນໄດ້ນະ? ບໍ່ມີອາຫານກິນ. ບໍ່ມີອາຫານກິນ. ກິນຂາມື້ໜຶ່ງ ກິນຫົວມື້ໜຶ່ງ. ນ້ອງເຫັນຕັກກະແຕນໄປລ້ຽງງົວກະຈັບ ແລ້ວກະມື້ເຮືອນກິນກັບເຂົ້າເນາະ. ຕອນທ່ຽງບໍ່ໄດ້ກິນເຂົ້າເລີຍບໍ່? ບໍ່ໄດ້ຖືເຂົ້າມາ. ກິນແຕ່ຕອນເຊົ້າກັບຕອນແລງ ມື້ໜຶ່ງສອງເທື່ອນ້ອງກິນເຂົ້າເດ້ທຸກຄົນ. ມື້ນີ້ກໍຄືຖ້າພາບບໍ່ງາມກໍຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ອີ່ແມ່ເຖົ້າເພິ່ນກໍຄືຖ່າຍບໍ່ຄ່ອຍເປັນເລີຍພີ່ນ້ອງ. ເປັນຈັ່ງໃດແມ່ເຖົ້າ ຮູ້ສຶກຕື່ນເຕັ້ນຫຼາຍບໍ່ ຈັບກ້ອງບໍ່? ຕື່ນເຕັ້ນເນາະ. ບໍ່ເຄີຍຈັບກ້ອງ ເພິ່ນວ່າ ຄັນຊິໃຫ້ພໍ່ເຖົ້າຈັບ ພໍ່ເຖົ້າແຮງບໍ່ເປັນເລີຍທຸກຄົນເດີ. ມື້ນີ້ກໍຄືບອມຕາກະມາຢ້ຽມມາຢາມລູກສາວເພິ່ນເຖິງເຮືອນເຖິງຊານ. ຮູ້ສຶກດີໃຈຈັກເປີເຊັນນ້ອງ? 100 ເປີເຊັນ. 100 ເປີເຊັນແລ້ວເນາະ. ເອົາ ກໍຄືໃຫ້ນ້ອງຊື້ເກີບສອງຄູ່ເລີຍເດີ. ຂ້ອຍເບິ່ງເກີບເຈົ້ານີ້ບໍ່ມີບ່ອນຂາຍເລີຍໃນເມືອງນອງເຮົາ. ຫຼັງຈາກໄດ້ເງິນແລ້ວ ນ້ອງໃຫ້ອີ່ພໍ່ ແລ້ວໃຫ້ແມ່? ໃຫ້ແມ່. ອີ່ແມ່ບໍ? ຂ້ອຍໄດ້ຍິນອີ່ພໍ່ອີ່ແມ່ເຈົ້າວ່າ ເຈົ້າຢາກໄດ້ລົດໃຫ້ຕະຫຼອດເລີຍ ຈົນອີ່ພໍ່ອີ່ແມ່ຂາຍດິນຊື້ໃຫ້ລົດ ແມ່ນບໍ່ນ້ອງ? ແມ່ນ. ອີ່ພໍ່ອີ່ແມ່ກໍສົງສານເຈົ້າ ເວລາອອກໄຮ່ກໍຍ່າງຕະຫຼອດ ລະວ່າກໍເລີຍຈຳເປັນຂາຍດິນ ແລ້ວກໍຊື້ໃຫ້ລູກສາວລົດທຸກຄົນເລີຍ ເພາະວ່າເຮົາຫາເງິນບໍ່ເປັນເນາະ. ໂອ້ ຊື້ເຂົ້າແດ່ ເພິ່ນວ່າຂາດເຂົ້າແດ່. ເອົາ ມື້ນີ້ກໍບໍ່ມີຫຍັງຫຼາຍເດີສາວເພີເດີ ອ້າຍມາຢ້ຽມມາຢາມ ກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວຄຳຕາໄປສະພານບຸນໃຫ້ ເພາະວ່າຄອບຄົວນ້ອງກໍເປັນຄອບຄົວທີ່ຍາກຈົນເດີທຸກຄົນ. ເຮັດວຽກເຮັດງານກໍຄື ຊ່ອຍວຽກຊ່ອຍງານກໍຄືສາວເພີຄົນດຽວລະພີ່ນ້ອງເອີຍ. ເພາະວ່າອ້າຍເພິ່ນກະສ້າງຄອບສ້າງຄົວ ກໍຄືເຮັດວຽກຕ່າງຫາກເດ້. ກໍຄືມື້ນີ້ກະບ່າວຄຳຕາກະຈົບພຽງເທົ່ານີ້ກ່ອນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈນ້ອງສາວຄົນນີ້ເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ເນາະ. ໂດຍ ຂໍກ່າວຄຳວ່າສະບາຍດີ ບາຍບາຍ. ໄປກັນເດີແມ່ເຖົ້າ ບາຍບາຍ. ພໍ່ເຖົ້າ ບາຍບາຍແດ່ ບາຍບາຍ.